າຊົມວິວແຖວພູເນາະ ນີ້ເລີຍນີ້ ຜູ້ໃດບໍ່ເຄີຍມາກະມາເດີນີ້ ມ່ວນເນາະທຸກຄົນເນາະ ມ່ວນຫຼາຍວັນນີ້ເນາະ ນີ້ເລີຍ ປະມານນີ້ ວ່າມາຂ້າງໃນກະປະມານນີ້ເນາະ ນີ້ເລີຍ ຂ້າງໃນມີຄາເฟ่ ແລ້ວກະມີຫຼາຍໆຢ່າງເນາະ ທຸກຄົນສາມາດເຂົ້າມາຊົມໄດ້ເດີ ຕາດ ມີຊື່ວ່າຕາດຕາຍົກເສືອເນາະ ເລີຍແຜນທີ່ ຂ້າງໃນກໍປະມານນີ້ເນາະ ມີລົດຮັບສົ່ງເນາະ ສົ່ງລູກຄ້າ ທ່ອງທ່ຽວ ທ່ອງທ່ຽວ ໃຜເຂົ້າມາກໍເຂົ້າມາໄດ້ເນາະ ນີ້ເລີຍ ຄົນກໍຄ່ອນຂ້າງຫຼາຍໜ້ອຍໜຶ່ງເນາະ ນີ້ເລີຍ. ແຖວໃນກະມ່ວນເນາະ ນີ້ເຮືອນທາງໜ້ານີ້ ນີ້ຄືປ້າຍເນາະ ນີ້ເລີຍປ້າຍຈຸດຊົມວິວເນາະ ເຮືອນທາງໜ້າມັນຈະເປັນແບບ ເຮົາສາມາດສັ່ງກາເຟຫຍັງກໍໄດ້ເນາະ ກາເຟ ຫຼືວ່າແນວກິນຫັ້ນແຫຼະ ເອົາງ່າຍໆ ເຮົາກໍມານັ່ງກິນຢູ່ແຖວຮົ່ມໄມ້ແຖວນີ້ທາງໜ້າ ເຮົາມາກໍ ເຮົາມາສອງຄົນເນາະ ສອງຄົນກັບອ້າຍ ບໍ່ມີໝູ່ມາດອກ ມາສອງຄົນ ທາງລຸ່ມກໍຊິມີຕາດເນາະ ໃຫ້ຊົມແບບນີ້ເລີຍ ຕາດນີ້ຄ່ອນຂ້າງຄົນຈະບໍ່ຮິດເນາະ ເບື້ອງລຸ່ມອີກ ມີອີກ ຄົນຊິມັກລົງໄປ ອັນນີ້ເລີຍ ປະມານ 500 ຊີ້ນະເນາະ ວ່າເລາະຫຼິ້ນວ່າຊັ້ນຊະ ເລາະເບິ່ງ ເຮົາບໍ່ເຄີຍມາເນາະ ເຮົາມາຄັ້ງແລກວ່າຊັ້ນຊະ ກະຂ້ອຍກໍຊິຍ່າງໄປເບິ່ງບ່ອນນັ້ນອີກ ໄປເບິ່ງເບື້ອງທາງລົງຕາດ ໂອ້ ອ້າຍວ່າໄປກ່ອນລະ ອັນເດອ້າຍຂ້ອຍເສື້ອສີຂາວເນາະ. ປະມານນີ້ເນາະ ກ້ອງຄ່ອນຂ້າງບໍ່ແຈ້ງເນາະ ເພາະວ່າເຮົາມີໂທລະສັບແບບດີຂອງເຮົາເນາະ ເຮົາທຳມະດາເຮົາກໍແມ່ນ ຝາກຕິດຕາມ ແລ້ວກໍຝາກກົດໄລກົດແຊໃຫ້ບ່າວຫຼ້າເດີເນາະ ເພາະວ່າບ່າວຫຼ້າກໍກຳລັງເລີ່ມເຮັດຄລິບໃໝ່ເນາະ ປະມານນີ້ເດີທຸກຄົນ ຂອບໃຈທີ່ຕິດຕາມເດີ.